ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ທີ່ນີ້ສະຖານີ iFreedom TV ທຳການກະຈາຍສຽງຈາກເມືອງດາລັສ ຟອດເວີດ ລັດເທັກຊັສ ປະເທດສະຫະລັດອາເມລິກາ. ຂ້າພະເຈົ້າ ຣິຊາດ ໄຊສະໝອນ ມານັ່ງຈັດທຳລາຍການທ່ານຜູ້ຊົມ. ໃນລາຍການຕໍ່ໄປເປັນລາຍການຂອງທ່ານລາວໃໝ່ ທ່ານຜູ້ຊົມ. ພວກເຮົາຈະມາພົບກັນທຸກໆມື້ວັນອາທິດຕອນບ່າຍ ປະມານຂະໜາດນີ້ແຫຼະພີ່ນ້ອງ. ແຕ່ວ່າອາທິດນີ້ ທາງຝ່າຍຂອງດ້ານພາສາລາວ 4972 ເພິ່ນເອງຫັ້ນກໍເລີຍແຄນເຊິລໄປໄວ້ກ່ອນ ເພາະວ່າເລື່ອງອຸປະກອນມີບັນຫາ. ກໍເລີຍວ່າພວກເຮົາຫັ້ນມາເອົາລາຍການຂອງທ່ານລາວໃໝ່ອອກມາເພື່ອຊອດຄັດໃຫ້ພວກເພິ່ນມີໂອກາດໄດ້ເວົ້າກ່ອນລາຍການອື່ນຈັ່ງຊັ້ນທ່ານຜູ້ຊົມ. ແນວໃດກໍຕາມທ່ານຜູ້ຊົມ, ພວກເຮົາກໍມາຮອດໃນຊ່ວງໄລຍະຕົ້ນຂອງລາຍການແລ້ວ. ໃນຕອນນີ້ທາງທ່ານລາວໃໝ່ເພິ່ນກໍຢູ່ໃນສາຍກັບພວກເຮົາແລ້ວ. ກໍສະບາຍດີທ່ານລາວໃໝ່, ເປັນຈັ່ງໃດ ຄ່ອຍຢູ່ ຢູ່ດີມີແຮງຢູ່ບໍ່? ສະບາຍດີທ່ານ ດຣ. ຣິຊາດ ແລ້ວກໍສະບາຍດີທ່ານຜູ້ຊົມທາງບ້ານ, ທ່ານພໍ່ແມ່ພີ່ນ້ອງລາວນອກລາວໃນ ຕະຫຼອດຮອດທ່ານພີ່ນ້ອງເພື່ອນບ້ານຂອງພວກເຮົາທຸກໆທ່ານ. ກະມື້ນີ້ກໍກັບມາພົບກັບພວກຂ້າພະເຈົ້າ ພ້ອມດ້ວຍທີມງານຂອງທ່ານ ດຣ. ຣິຊາດ ອີກເທື່ອໜຶ່ງຕາມກຳນົດນັດໝາຍ ແລ້ວກະຂໍຖາມສະບາຍດີທຸກທ່ານເລີຍໃນມື້ນີ້ ແລ້ວກະຂໍອະນຸຍາດທ່ານ ດຣ. ຣິຊາດ ເຂົ້າສູ່ລາຍການພາກປົກກະຕິເລີຍທ່ານ ເພາະເຮົາຍັງມີຫຼາຍຂໍ້ມູນທີ່ຍັງຄ້າງຄາ ແລ້ວກະຍັງຕິດໜີ້ທ່ານພໍ່ແມ່ພີ່ນ້ອງເອົາໄວ້ໃນອາທິດກ່ອນ. ແລ້ວກະມື້ນີ້ຫັ້ນພວກເຮົາຈະໄດ້ມາດຳເນີນຕໍ່ ເປັນພາກບັນລະຍາຍກ່ຽວກັບເລື່ອງການປູກໝາກຖົ່ວເຫຼືອງ ແລະ ມັນຈະໄດ້ກຳນົດເອົາຂອບເຂດຫຼາຍຢ່າງຫຼາຍດ້ານ ເພື່ອມາຊີ້ແນະ ແລ້ວກະມາເປັນຂໍ້ເຍືອງທາງໃຫ້ທ່ານພໍ່ແມ່ພີ່ນ້ອງ ທ່ານກະເສດຕະກອນຂອງລາວເຮົາ ແລ້ວກະເພື່ອນບ້ານໃກ້ຄຽງຂອງພວກເຮົາ ໄດ້ມີໂອກາດໄດ້ສຶກສາຕໍ່ ແລະ ໄດ້ຮຽນຮູ້ເຖິງຫຼັກການ ແລະ ວິທີການໃນການປູກໝາກຖົ່ວເຫຼືອງໃນມື້ນີ້ ແລ້ວກະເພື່ອຮັກສາເວລາເນາະ ຂໍສະເໜີ ແລະ ຂໍອະນຸຍາດທ່ານ ດຣ. ຣິຊາດ ຊ່ວຍຂຶ້ນວິດີໂອເບື້ອງຕົ້ນໃຫ້ຂ້າພະເຈົ້າດ້ວຍ. ຂໍເຊີນທ່ານ. Farm Basics is brought to you by the Liberty Link Trait and Liberty Herbicide from ທີ່ເຄົາລົບ ທີ່ທ່ານໄດ້ຊົມສິ້ນສຸດລົງໄປຫັ້ນ ກໍເປັນວິດີໂອເລື່ອງການປູກໝາກຖົ່ວເຫຼືອງໃນແຜ່ນດິນສະຫະລັດອາເມລິກາ ທ່ານຜູ້ຊົມທີ່ເຄົາລົບ. ອັນນີ້ກໍຂໍມອບໃຫ້ທາງທ່ານລາວໃໝ່ດຳເນີນຕໍ່ເລີຍ. ເຊີນເລີຍ. ເອົາ ຂອບໃຈຫຼາຍທ່ານ ດຣ. ຣິຊາດ ທີ່ໄດ້ໃຫ້ການປະສານງານກັບຜູ້ຂ້າ ກ່ຽວກັບວິດີໂອຜ່ານໄປ. ອັນນັ້ນເປັນພຽງວິດີໂອເພີ່ມເຕີມ ສະແດງບອກເຖິງຫຼັກ ແລະ ວິທີການຈຳນວນໜຶ່ງ ທີ່ທາງຝ່າຍສະຫະລັດອາເມລິກາ ເພິ່ນໄດ້ປູກໝາກຖົ່ວເຫຼືອງລົງໃນແຜ່ນດິນປະເທດຂອງເພິ່ນ. ອັນນັ້ນເປັນພາບໃໝ່ໆ ແລະ ເປັນຂໍ້ມູນເພີ່ມເຕີມສະເໜີທ່ານໃນມື້ນີ້. ບາດນີ້ທ່ານພີ່ນ້ອງເອີຍ, ບາດນີ້ກັບມາພ້ອມກັນສຶກສານຳກັນເດີ ບາດນີ້ເດີ. ຖ້າວ່າທ່ານມີລູກມີຫຼານທີ່ເປັນນ້ອງນຸ່ງນັກສຶກສາຫັ້ນນະ, ຄັນຫາກວ່າມີໂອກາດກໍຢາກຂໍສະເໜີໃຫ້ນ້ອງນຸ່ງທີ່ເປັນນັກສຶກສາ ຈົດບັນທຶກເນາະ ຫຼືວ່າ take notes ຊ່ວຍພໍ່ຊ່ວຍແມ່ ຊ່ວຍພີ່ຊ່ວຍນ້ອງກໍດີ ຖ້າວ່າເປັນໄປໄດ້. ເພາະວ່າຂໍ້ມູນເຫຼົ່ານີ້ເປັນຂໍ້ມູນທີ່ຄ່ອນຂ້າງເຕັກນິກ ແລ້ວກະເປັນຫຼັກທາງດ້ານວິຊາການທີ່ຈຳເປັນ ທີ່ວ່າຈະໄດ້ຊ່ວຍໃຫ້ທ່ານພໍ່ແມ່ພີ່ນ້ອງໄດ້ຮຽນຮູ້ ແລະ ໄດ້ເຂົ້າໃຈເຖິງວິທີໃດ ເຮັດແນວໃດ ເຮົາຈຶ່ງຈະເລີ່ມ ຫຼື ຈະບົວລະບັດຮັກສາ ບໍລິຫານ ຫຼື ການຄວບຄຸມບັນຫາຕ່າງໆ ທີ່ກ່ຽວຂ້ອງກັບການປູກຊອຍບີນ ການປູກຖົ່ວເຫຼືອງ ເພາະວ່າສິນຄ້າກະເສດຕະກຳໂຕນີ້ອາດຈະເປັນຂໍ້ມູນໃໝ່ໆ ຫຼື ອາດຈະເປັນສິ່ງໃໝ່ໆ ສຳລັບທ່ານພໍ່ແມ່ພີ່ນ້ອງຊາວລາວເຮົາ ເພາະວ່າພີ່ນ້ອງເຮົາສ່ວນໃຫຍ່ກໍແມ່ນປູກແຕ່ເຂົ້າ ແລ້ວກໍໝາກສາລີ ໝາກແໜ່ງ ແລ້ວກໍກາເຟ ແລ້ວກໍພືດພັນທັນຍາຫານອື່ນໆ ຢູ່ໃນປະເທດເຮົາ. ອັນນັ້ນມີຄວາມຈຳເປັນທີ່ພວກທ່ານຕ້ອງໄດ້ ເຂົ້າໃຈເຖິງຫຼັກຢ່າງຄົບຖ້ວນ ແລະ ແຕ່ລະຢ່າງແຕ່ລະດ້ານເປັນຂັ້ນໆໄປ. ເອົາ ມື້ນີ້ເຮົາຈະໄດ້ເວົ້າກັນ ເປັນການຮຽນກ່ຽວກັບຫຼັກການການປູກໝາກຖົ່ວເຫຼືອງຢູ່ໃນປະເທດສະຫະລັດອາເມລິກາ ແລະ ຂ້າພະເຈົ້າກໍຈະໄດ້ມີການປຽບທຽບທາງດ້ານຂໍ້ມູນ ການຄົ້ນຄວ້າຈາກຫຼາຍສະຖາບັນຂອງສະຫະລັດອາເມລິກາ ແລະ ກໍມີບາງຂໍ້ມູນທາງດ້ານວິຊາການທີ່ຂ້າພະເຈົ້າໄດ້ລວບລວມມາຈາກສະຖາບັນການຄົ້ນຄວ້າທາງດ້ານການກະສິກຳຂອງອົດສະຕຣາລີເນາະ ຈາກມະຫາວິທະຍາໄລຊັ້ນນຳຂອງປະເທດອົດສະຕຣາລີ ທີ່ເຂົ້າໄປສຶກສາ ແລະ ວິເຄາະຢູ່ໃນອາຊີອາຄະເນ ມາແບ່ງມາປັນພີ່ນ້ອງໄປພ້ອມໆກັນ. ບັດນີ້ເລີ່ມຕົ້ນເດີພີ່ນ້ອງເດີ. ໂອເຄ. ເຮົາຍັງກຳນົດເຖິງເລື່ອງເງື່ອນໄຂຂອງດິນຟ້າອາກາດ ອຸນຫະພູມ ເປັນຫຼັກພື້ນຖານອັນສຳຄັນຂອງ ເອີ້ນວ່າໝາກຖົ່ວເຫຼືອງ ເຫັນບໍ່? ຢູ່ສະຫະລັດອາເມລິການັ້ນ ເພິ່ນຈະຕ້ອງເອົາໃຈໃສ່ເປັນພິເສດ ແມ່ນບໍ່? ກ່ຽວກັບເລື່ອງອຸນຫະພູມຂອງດິນ ແມ່ນບໍ່? ຄວາມເໝາະສົມສູງຕ່ຳປານໃດ ຂ້າພະເຈົ້າໄດ້ສະເໜີພວກທ່ານມາແລ້ວໃນອາທິດກ່ອນ ເຫັນບໍ່? ອຸນຫະພູມອັນເໝາະສົມດີທີ່ສຸດຂອງຕົ້ນໝາກຖົ່ວເຫຼືອງ ແມ່ນຢູ່ທີ່ 77 ອົງສາຟາເຣນໄຮດ ເຫັນບໍ່? ແຕ່ກໍມີການໝູນວຽນ ສູງຕ່ຳເລັກໆນ້ອຍໆ ກໍເປັນສິ່ງທີ່ຕ້ອງເອົາໃຈໃສ່ ເຫັນບໍ່? ເພາະວ່າຖ້າອຸນຫະພູມມັນໜາວຈັດເກີນໄປ ຄືຂ້າພະເຈົ້າສະເໜີຜ່ານມາ ຫຼັງຈາກລະດູໜາວໃນທະວີບອາເມລິກາເໜືອໄດ້ໝົດໄປ ເຫັນບໍ່? ບາງເຂດ ເຫັນບໍ່? ລັດທາງພາກເໜືອຂອງສະຫະລັດອາເມລິກາ ຊິຕິດກັບຊາຍແດນປະເທດການາດານະ ອຸນຫະພູມຫັ້ນນະ ຍັງຄ່ອນຂ້າງຕ່ຳຢູ່ໃນຫຼາຍໆເຂດບົນແຜ່ນດິນເຫຼົ່ານັ້ນ ເຫັນບໍ່? ຊຶ່ງມັນຈະອາດຈະສົ່ງຜົນກະທົບໃຫ້ແກ່ ເອີ້ນວ່າໝາກຖົ່ວເຫຼືອງໄດ້ ເພາະວ່າຖ້າວ່າດິນຫັ້ນນະ ອຸນຫະພູມຂອງດິນຫັ້ນນະ ຫາກຕ່ຳເກີນໄປ ຫຼື ຄ່ອນຂ້າງຕ່ຳລົງໄປ ມັນອາດມີຄວາມເປັນໄປໄດ້ຈະທຳລາຍ ເອີ້ນວ່າການເຕີບໂຕຂອງຕົ້ນໝາກຖົ່ວເຫຼືອງໄດ້ ໂດຍການທີ່ວ່າມັນອາດຈະເກີດໃຫ້ແນວພັນ ຫຼື ແກ່ນໝາກຖົ່ວເຫຼືອງນັ້ນ ໃຫ້ເກີດມີບັນຫາເລື່ອງເຊື້ອໂລກ ແມ່ນບໍ່ ທາງດ້ານປາໂທເຈນ ແມ່ນບໍ່ ຫຼື ອາດຈະເກີດບັນຫາເລື່ອງແມງໄມ້ຕ່າງໆ ຊິເປັນສັດຕ່າງໆ ເປັນແມງໄມ້ຕ່າງໆ ທີ່ມາທຳລາຍ ເອີ້ນວ່າໝາກຖົ່ວເຫຼືອງ ຫຼືວ່າອາດຈະມີຜົນກະທົບຈາກ ເອີ້ນວ່ານ້ຳກ້ອນ ຫຼືວ່າຄວາມໜາວເຢັນຂອງອາກາດ ທີ່ມັນຍັງຈັບຄ້າງຢູ່ຕາມພື້ນດິນ ຢູ່ໃນຫຼາຍໆເຂດທ້ອງຖິ່ນ ເຫັນບໍ່ ຂອງພາກເໜືອຂອງສະຫະລັດອາເມລິການະ ເຫັນບໍ່? ເຖິງວ່າອາກາດໃນຊ່ວງເດືອນ 3 ຕໍ່ເດືອນ 4 ເຫັນບໍ່? ໃນລະດູການໂຕນີ້ມັນຖືວ່າເປັນລະດູການຂອງລະດູໃບໄມ້ປົ່ງເນາະ ຫຼືວ່າສະປຣິງ ແຕ່ວ່າຫຼາຍເຂດນັ້ນ ນ້ຳກ້ອນມັນກໍຍັງຈັບຄ້າງຢູ່ຕາມພື້ນ ຕາມ ເອີ້ນວ່າທົ່ງ ຫຼືວ່າແຜ່ນດິນໃນເຂດນັ້ນຫັ້ນນະ ເຫັນບໍ່? ເພິ່ນວ່າຟຣອສ ທີ່ມັນຍັງຈັບຄ້າງຢູ່ຕາມໜ້າດິນນັ້ນ ຊຶ່ງມັນອາດຈະ ເອີ້ນວ່າທຳລາຍແກ່ນໝາກຖົ່ວເຫຼືອງທີ່ພວກເຂົາເຈົ້າໄດ້ປູກໄປແລ້ວ ເຫັນບໍ່? ອາດຈະແມ່ນປູກໄປສາມສີ່ມື້ຜ່ານມາແລ້ວ ມັນກຳລັງແຕກ ແລະ ກຳລັງຜຸດພົ້ນຂຶ້ນມາສູ່ຜິວໜ້າດິນຫັ້ນນະ ມາກະທົບກັບບັນຫາເຫຼົ່ານີ້ ເຫັນບໍ່? ອາດຈະເປັນຜົນເສຍຫາຍໃຫ້ແກ່ ເອີ້ນວ່າຕົ້ນໝາກຖົ່ວເຫຼືອງໄດ້. ໝາຍຄວາມວ່າ ອາກາດອຸນຫະພູມທີ່ຄ່ອນຂ້າງເຢັນ ແລະ ໜາວ ມັນຈະເອີ້ນວ່າເຮັດໃຫ້ການຂະຫຍາຍຕົວຂອງຮາກ ແມ່ນບໍ່ ຮາກຂອງໝາກຖົ່ວເຫຼືອງທີ່ກຳລັງແຕກອອກມາຫັ້ນນະ ມີການຂະຫຍາຍຕົວຢ່າງບໍ່ເຕັມເມັດເຕັມໜ່ວຍ ຫຼື ຂະຫຍາຍຕົວຊ້າ ແລ້ວກະມີການແຊກແຊງຂອງເຊື້ອໂລກຕ່າງໆ ຫຼື ທາງດ້ານປາໂທເຈນ ທີ່ຂ້າພະເຈົ້າໄດ້ສະເໜີມາເບື້ອງຕົ້ນຫັ້ນນະ ເຫັນບໍ່? ອັນນັ້ນແຫຼະ ເລື່ອງເຊື້ອພະຍາດ ຫຼືວ່າເຊື້ອໂລກເຫຼົ່ານີ້ ມັນກະ ກໍມີຫຼາຍເຊື້ອໂລກ ຫຼາຍໆພະຍາດເດີພີ່ນ້ອງເດີ. ແຕ່ວ່າຂ້າພະເຈົ້າຈະບໍ່ຂໍເນັ້ນຊື່ຂອງມັນຫັ້ນນະ ເພາະວ່າມັນກະຊິໃຫ້ພໍ່ແມ່ສັບສົນ ແລະ ເຂົ້າໃຈຍາກ. ຂໍໃຫ້ເຂົ້າໃຈພຽງວ່າ ອັນນັ້ນແມ່ນເຊື້ອໂລກທີ່ຈະມາກະທົບຕໍ່ໝາກຖົ່ວເຫຼືອງຂອງທ່ານທີ່ປູກໄປ ເຫັນບໍ່? ດັ່ງນັ້ນລະ ຢູ່ອາເມລິການັ້ນ ນັກວິຊາການຈາກຫຼາຍມະຫາວິທະຍາໄລ ເພິ່ນໄດ້ໃຫ້ຄຳແນະນຳຢ່າງເປັນລະບົບວ່າ ເຮົາຕ້ອງໃຊ້ ເອີ້ນວ່າ ຢາປະສົມໃສ່ກັບແກ່ນແນວພັນຂອງໝາກຖົ່ວເຫຼືອງນັ້ນ ກ່ອນທ່ານຈະເລີ່ມປູກ ເຫັນບໍ່? ທ່ານຮູ້ແລ້ວເດ້ວ່າລະບົບການປູກ ຈະແມ່ນໝາກສາລີ ຫຼືວ່າໝາກຖົ່ວເຫຼືອງກະດີ ໃນປະເທດສະຫະລັດອາເມລິການັ້ນ ເພິ່ນນຳໃຊ້ລະບົບກົນຈັກ ບໍ່ແມ່ນເຮັດດ້ວຍມືເດ້ທ່ານ ເຫັນບໍ່? ລົດປູກ ລົດອັນນັ້ນນະ ເອີ້ນວ່າພົ່ນຢາຂ້າແມງໄມ້ບໍ ສະເປຣບໍ ແມ່ນຫຍັງກໍແລ້ວແຕ່ ໄປຫາລົດເກັບກ່ຽວ ເພິ່ນໃຊ້ລະບົບກົນຈັກທັງໝົດ ເຫັນບໍ່ທ່ານພີ່ນ້ອງ? ໝາຍຄວາມວ່າເພິ່ນຈະຕ້ອງເອີ້ນວ່າເອົາທາດ ເອີ້ນວ່າສິ່ງທີ່ເປັນບຳລຸງ ຫຼືວ່າ seed treatment ໄປປະສົມໃສ່ກັບແກ່ນຂອງໝາກຖົ່ວເຫຼືອງ ກ່ອນທີ່ຈະເອົາໃສ່ໃນລະບົບຂອງລົດປູກຫັ້ນນະ ທ່ານພີ່ນ້ອງເຫັນບໍ່? ຄືທ່ານພີ່ນ້ອງເບິ່ງໃນວິດີໂອຜ່ານມາໃນອາທິດນີ້ ແລ້ວກະອາທິດຜ່ານມານະ ເປັນຕົວຢ່າງໃຫ້ບອກພີ່ນ້ອງ ເພິ່ນປະສົມນັ້ນສາກ່ອນ ແລະ ການປະສົມລົງໄປນັ້ນແມ່ນປະສົມ ສ່ວນໃຫຍ່ແລ້ວປະສົມສອງຢ່າງເດີພີ່ນ້ອງເດີ insecticide ແລ້ວກໍ fungicide ໝາຍເຖິງວ່າເປັນຢາເສີມເພື່ອປ້ອງກັນ ຫຼື ຄອນໂທຣນເລື່ອງ ເອີ້ນວ່າແມງໄມ້ຕ່າງໆ ທີ່ຈະມາແຊກແຊງລະບົບການເຕີບໃຫຍ່ຂອງຕົ້ນໝາກຖົ່ວເຫຼືອງ ແລະ ກໍເປັນຢາໄປເສີມປ້ອງກັນເລື່ອງເຊື້ອໂລກຕ່າງໆ ທີ່ຈະເກີດຂຶ້ນກັບລະບົບການຂະຫຍາຍຕົວຂອງຕົ້ນໝາກຖົ່ວເຫຼືອງ. ເກືອບເປັນສອງລະບົບຢາທີ່ເພິ່ນໃສ່ລົງໄປ ພີ່ນ້ອງເອີຍ ເຫັນບໍ່? insecticide ແລ້ວກໍ fungicide ເນາະ ອັນນັ້ນເປັນສັບເຕັກນິກ ຂໍໂທດຫຼາຍໆທ່ານເດີ. ໝາຍຄວາມວ່າປະສົມລົງໄປສາກ່ອນ ເຫັນບໍ່? ແລ້ວລົດປູກຫັ້ນຈະຄ່ອຍເອົາໄປປູກໃນແຜ່ນດິນຕົວນັ້ນ ເຫັນບໍ່? ອັນນັ້ນເປັນເອີ້ນວ່າ ການນຳໃຊ້ເຕັກນິກວິທະຍາການທີ່ທັນສະໄໝ ຫາຕ່າງໆລ່ວງໜ້າ ເຫັນບໍ່? ເພິ່ນຈະຄວບຄຸມໄວ້ກ່ອນ ເທົ່າທີ່ເພິ່ນຈະສາມາດຄວບຄຸມໄດ້ ເຫັນບໍ່? ໂດຍການໃຊ້ສິ່ງທີ່ປະສົມເຂົ້າໄປນີ້ ເປັນຢາເສີມເຂົ້າໄປກໍແມ່ນ ພີ່ນ້ອງເອີຍ. ຄືທ່ານພີ່ນ້ອງ ສົມມຸດວ່າເຮົາຢາກຢູ່ດີມີແຮງຫັ້ນນະ ຂໍໂທດເນາະ ຂ້າພະເຈົ້າບໍ່ແມ່ນທ່ານໝໍເດີ ບໍ່ແມ່ນຝ່າຍ MD ດັອກເຕີ ຂໍໂທດຫຼາຍໆ. ແຕ່ສ່ວນຫຼາຍແລ້ວເຮົາໄປຫາທ່ານໝໍຫັ້ນ ເພິ່ນບອກວ່າ ໂອ້ ເຈົ້າພະຍາຍາມກິນຢາບຳລຸງປະເພດວິຕາມິນແດ່ເດີ ວິຕາມິນ A ບໍ ວິຕາມິນ B12 ບໍ B complex ບໍ ຕ່າງໆ ເພື່ອຮັກສາໃຫ້ລະບົບຮ່າງກາຍຂອງທ່ານນັ້ນແຂງແຮງ ແລະ ປາສະຈາກເຊື້ອໂລກຕ່າງໆ ຈະມາແຊກແຊງນະ. ອັນນີ້ກໍຄືກັນ ກ່ອນຈະເລີ່ມປູກ ເຫັນບໍ່? ແນວພັນນັ້ນ ເຮົາຈະເວົ້າກັນໃນຂັ້ນຕໍ່ໄປ ແນວພັນ ຫຼືວ່າ variety ຂອງໝາກຖົ່ວເຫຼືອງນັ້ນ ເຫັນບໍ່? ກໍມີການເລືອກເຟ້ນ ມີການເລືອກ ເຫັນບໍ່? ເບິ່ງເຖິງເລື່ອງຄຸນນະພາບຂອງມັນ. ຫຼັງຈາກເພິ່ນຄັດເລືອກດີແລ້ວ ເພິ່ນຈະເອົາສອງຢ່າງນີ້ ສອງທາດເຫຼົ່ານີ້ ເຫັນບໍ່? ເປັນຢາເສີມເຫຼົ່ານີ້ມາປະສົມໃສ່ສາກ່ອນ ເພື່ອໃຫ້ແກ່ນໝາກຖົ່ວເຫຼືອງນັ້ນທີ່ປູກລົງໄປໃນດິນຕອນນັ້ນ ມີຄວາມສາມາດ ເຫັນບໍ່? ຕ້ານທານກັບຫຼາຍບັນຫາໄດ້ ເຫັນບໍ່? ຕ້ານທານກັບບັນຫາເລື່ອງແມງໄມ້ທີ່ຈະມາແຊກແຊງ ເຫັນບໍ່? ກັບຕົ້ນໝາກຖົ່ວເຫຼືອງ ເຫັນບໍ່? ແລ້ວກໍເຮັດໃຫ້ແກ່ນໝາກຖົ່ວເຫຼືອງນັ້ນ ມີຄວາມສາມາດຕ້ານທານກັບພະຍາດ ຫຼື ເຊື້ອໂລກຕ່າງໆ ຊຶ່ງອາດຈະຕິດຕາມ ແລະ ເກີດຂຶ້ນຢູ່ໃນຊ່ວງໄລຍະການເຕີບໂຕ ແລະ ຂະຫຍາຍຕົວຂອງລຳຕົ້ນ, ໃບ ແລະ ໄປສູ່ຝັກຂອງມັນ, ໄປສູ່ໝາກແກ່ນໝາກຖົ່ວເຫຼືອງໃນບັ້ນປາຍ ເຫັນບໍ່? ແປວ່າໃນຕະຫຼອດໄລຍະ ຊ່ວງໄລຍະອາຍຸຂອງຕົ້ນໝາກຖົ່ວເຫຼືອງ ພີ່ນ້ອງ, ຕັ້ງແຕ່ນາທີທຳອິດທີ່ທ່ານພີ່ນ້ອງໄດ້ປູກລົງໄປໃນດິນຕອນນັ້ນ ໄປເຖິງນາທີສຸດທ້າຍ ເມື່ອພວກທ່ານເກັບກ່ຽວ ອອກໃນຊີວິດຂອງມັນແຕ່ມື້ທີໜຶ່ງຈົນຮອດມື້ທີ່ທ່ານເກັບກ່ຽວ ວ່າຈັ່ງຊັ້ນຊະ ເຫັນບໍ່? ເພິ່ນຈະປ້ອງກັນໄວ້ກ່ອນ ໝາຍຄວາມວ່າເພິ່ນເຮັດ seed treatment ຕົວນີ້ລົງໄປ ເພື່ອອັນນັ້ນນະ ແກ້ໄຂ ຫຼືວ່າຄອນໂທຣນສ່ວນໃດສ່ວນໜຶ່ງ ບັນຫາທີ່ຈະມາກະທົບຕໍ່ອັນນະ ການຂະຫຍາຍຕົວ ການເຕີບໂຕຂອງຕົ້ນໝາກຖົ່ວເຫຼືອງ ຊຶ່ງອາດຈະບໍ່ແມ່ນແກ້ໄຂໄດ້ທັງໝົດ ພີ່ນ້ອງເອີຍ ແຕ່ວ່າເຮົາຍັງຫຼັກການບໍລິບັດຮັກສາ ຫຼັກການປ້ອງກັນເລື່ອງຫຍ້າ ເລື່ອງພືດຕ່າງໆ ທີ່ເປັນສັດຕູຂອງຕົ້ນໝາກຖົ່ວເຫຼືອງໃນຂັ້ນຕໍ່ໄປ ແລ້ວກໍຫຼັກການເຮົາຊິເວົ້າອາຫານເສີມ ແມ່ນບໍ່ fertilizer ບໍ ແລ້ວການ spraying ອັນນະ ທາດຕ່າງໆ ຫຼືວ່າອັນນະ ເລື່ອງຢາຂ້າແມງໄມ້ບໍ ຢາຂ້າຫຍ້າບໍ ຫຼືວ່າພືດອື່ນໆ ໃນຂັ້ນຕໍ່ໄປອີກ. ອັນນີ້ເປັນພຽງສ່ວນໜຶ່ງທີ່ຂ້າພະເຈົ້າໄດ້ສະເໜີ. ເຮົາເວົ້າເຖິງຄຳວ່າອຸນຫະພູມຂອງດິນ ແມ່ນບໍ່ ແລ້ວກໍຄວາມໜາວຈັດ ຫຼືໜາວເຢັນ ແລ້ວມັນຈະມີບັນຫາໃດຕິດຕາມ ແລະ ແຊກຊ້ອນມາ ຖ້າວ່າດິນຫັ້ນຫາກໜາວເຢັນເກີນໄປ ເຫັນບໍ່ທ່ານ? ແລະ ຢູ່ອາເມລິການັ້ນ ເພິ່ນໄດ້ເອົາໃຈໃສ່ບັນຫານັ້ນ ເຫັນບໍ່? ອັນນີ້ເປັນຫຼັກການສຳຄັນທີ່ທຸກທ່ານຕ້ອງໄດ້ຮຽນຮູ້ເອົາໄວ້ເນາະ. ແລະ ນອກຈາກນັ້ນອີກ ຢູ່ອາເມລິການັ້ນ ເພິ່ນໄດ້ໃຫ້ທັດສະນະວ່າມັນມີຢູ່ສາມເຫດຜົນໃຫຍ່ ທີ່ວ່າເປັນຫຍັງການປູກອັນນະ ຄ່ອນຂ້າງໃນເວລາທີ່ວ່າຕາມລະດູການ ຫຼືວ່າກ່ອນໜ້າລະດູການມັນໜ້ອຍໜຶ່ງຫັ້ນນະ. ພີ່ນ້ອງຢ່າໄປອັນນະ ເຂົ້າໃຈວ່າລະດູການປູກໝາກຖົ່ວເຫຼືອງຢູ່ໃນອາເມລິກາ ຫຼືໃນທະວີບອາເມລິກາເໜືອນັ້ນ ຈະເປັນແບບດຽວກັບຢູ່ໃນບ້ານເຮົາໃນເອເຊຍໃດ໋. ອັນນີ້ບໍ່ຄືກັນເດີພີ່ນ້ອງເດີ. ຂ້າພະເຈົ້າຈະຂໍສະເໜີເປັນຂັ້ນເປັນຕອນໃນຂັ້ນຕໍ່ໄປ ເພາະວ່າໝາກຖົ່ວເຫຼືອງນັ້ນມັນອີງອາໄສຫຼາຍປັດໄຈ ພີ່ນ້ອງ ແມ່ນບໍ່? ເຮົາຈະເວົ້າກັນເປັນຂັ້ນໆໄປ. ແຕ່ເວົ້າໃນອາເມລິການັ້ນ ຍ້ອນວ່າອາກາດໃນຊ່ວງເດືອນ 3 ຕໍ່ເດືອນ 4 ແລ້ວ ເຫັນບໍ່? ເປັນຊ່ວງໄລຍະທີ່ວ່າອາກາດມັນຄ່ອນຂ້າງເຢັນໜ້ອຍລົງ ເຫັນບໍ່? ຈະຕຽມເຂົ້າສູ່ລະດູຮ້ອນ ເຫັນບໍ່? ເປັນລະດູໃບໄມ້ປົ່ງ ແລະ ເພິ່ນຈະຍາດເອົາໂອກາດນີ້ນີ້ປູກກ່ອນລະດູການໜ້ອຍໜຶ່ງ. ມະຫາວິທະຍາໄລເນບຣາສກາ ເພິ່ນໄດ້ເຮັດບົດລາຍງານອອກ. ເຫດຜົນໃຫຍ່ຕົວທີໜຶ່ງ ທ່ານໄດ້ເນັ້ນວ່າ ເພື່ອໃຫ້ໂອກາດໃຫ້ແກ່ໝາກຖົ່ວເຫຼືອງນັ້ນ ໄດ້ຮັບພະລັງງານຢ່າງພຽງພໍ ແລະ ສົມສ່ວນຈາກແສງອາທິດ ແມ່ນບໍ່? ເອີ້ນວ່າຈາກຕາເວັນນະ ມັນຕ້ອງໄດ້ຮັບພະລັງງານທາງດ້ານແສງເນາະ ຈາກອາທິດ ຈາກແດດນະ ທ່ານເຫັນບໍ່? ໃຫ້ພຽງພໍເພື່ອການສັງເຄາະແສງ ເຫັນບໍ່ພີ່ນ້ອງ? ເຫັນບໍ່? ເພາະວ່າພືດທຸກໆພືດນະພີ່ນ້ອງ ບໍ່ວ່າແຕ່ໝາກຖົ່ວເຫຼືອງເດີ ມັນຈະຕ້ອງການເລື່ອງການຮັບເອົາພະລັງງານຈາກແສງຕາເວັນ ເພື່ອຫັນເອົາຕົວນັ້ນຫັ້ນ ປ່ຽນໄປເປັນຄາບອນໄດອອກໄຊ ເຂົ້າໄປສູ່ຄາໂບໄຮເດຣດ ແລະ ເຂົ້າໄປສູ່ການສ້າງເປັນທາດໂປຣຕີນ ແລ້ວກະລິປິດ ເຫັນບໍ່? ອັນນີ້ເວົ້າເຖິງການ ອັນນະ ເອີ້ນວ່າຫັນປ່ຽນເອົາພະລັງງານຈາກແສງແດດນັ້ນ ເຂົ້າໄປສູ່ທາດເຫຼົ່ານີ້ ເຫັນບໍ່? ອັນນັ້ນເປັນຫຼັກເລື່ອງຂອງ ອັນນະ ເອີ້ນວ່າການສັງເຄາະແສງ ຫຼືວ່າ photosynthesis ທີ່ທ່ານພີ່ນ້ອງກໍອາດຈະເຂົ້າໃຈ ຫຼືອາດຈະຍັງບໍ່ເຂົ້າໃຈ ແຕ່ເຂົ້າໃຈວ່າແສງແດດທີ່ ຫຼືແສງອາທິດທີ່ລົງມາສູ່ພາກ ອັນນະ ຊີກໂລກເບື້ອງເໜືອໃນທະວີບອາເມລິກາເໜືອຫັ້ນນະ ບໍ່ຄືກັນພີ່ນ້ອງ ແມ່ນບໍ່? ໃນຊ່ວງນັ້ນໝາຍຄວາມວ່າເປັນເວລາກາງເວັນທີ່ຈະຍາວກວ່າກາງຄືນພີ່ນ້ອງ ເດືອນ 4 ເດືອນ 5 ເດືອນ 6 ເຫັນບໍ່? ແລະ ເປັນຊ່ວງທີ່ວ່າເຮົາຈະຕ້ອງ ອັນນະ ເອີ້ນວ່າສວຍໂອກາດເອົາຊ່ວງນີ້ປູກທັນທີ ເພື່ອໃຫ້ໄດ້ຮັບ ອັນນະ ແສງແດດພຽງພໍ ຄືແສງພະລັງງານຈາກອາທິດເດີພີ່ນ້ອງເດີ. ອັນນັ້ນເປັນເຫດຜົນທີໜຶ່ງ. ຕົ້ນໝາກຖົ່ວເຫຼືອງນັ້ນ ມັນກໍຈະຕອກ ອັນນັ້ນນະ ເອີ້ນວ່າອອກດອກອອກໃບຂອງມັນ ເຫັນບໍ່? ໝາຍຄວາມວ່າໃບມັນກໍຈະໃຫຍ່ ມັນຈະຕຶງ ມັນຈະກວ້າງ. ຖ້າໃບໝາກຖົ່ວເຫຼືອງຫັ້ນນະທ່ານ ຫາກມັນເປັນໃບໃຫຍ່ ໃບຕຶງ ໃບກວ້າງຫັ້ນນະ ມັນກໍຈະມີເພີ່ມຄວາມສາມາດໃນການຈະຮັບເອົາເລື່ອງ ອັນນັ້ນນະ ແສງຈາກອາທິດໄດ້ຫຼາຍ ແລະກະພຽງພໍ. ໃບໃຫຍ່ເທົ່າໃດຍິ່ງດີ ເຫັນບໍ່ທ່ານພີ່ນ້ອງ? ມັນຈະຮັບເອົາເລື່ອງປະລິມານຈາກພະລັງງານຈາກແສງນັ້ນໄດ້ເນາະ ແລ້ວກະມັນກະຈະຕ້ອງເບິ່ງຕາມເລື່ອງເງື່ອນໄຂຂອງລະບົບອາກາດຂອງຊີກໂລກເໜືອ. ເ ຮົາຈະເວົ້າເຖິງອັນນ່າ summer solstice ແມ່ນບໍ່? ເຊິ່ງຈະເລີ່ມໃນລະຫວ່າງເດືອນ 20 ຂໍໂທດ ວັນທີ 20 ເດືອນ 6 ໄປຫາວັນທີ 22 ເດືອນ 6 ຂອງທຸກປີ ເຫັນບໍ່? ເພິ່ນຈະຕ້ອງຍາດເອົາເວລານີ້ເພື່ອຮັບເອົາພະລັງງານອັນນັ້ນຢ່າງເຕັມສ່ວນຈາກອັນນັ້ນແສງອາທິດ. ອັນນັ້ນເຫດຜົນໃຫຍ່ຕົວທີໜຶ່ງ. ເຫດຜົນໃຫຍ່ຕົວທີສອງ ເພື່ອເຮັດໃຫ້ລຳຕົ້ນຂອງໝາກຖົ່ວເຫຼືອງໄດ້ຮັບ ເອີ້ນວ່າປະລິມານ ແມ່ນບໍ່ ການດູດຊຶມທາດນ້ຳ ຫຼື ພະລັງງານຈາກນ້ຳ ແມ່ນບໍ່ ຕາມລະດູການຢ່າງຄົບຖ້ວນ ແລະ ກະພຽງພໍ ແມ່ນບໍ່? ນອກຈາກແສງແດດແລ້ວ ແສງຕາເວັນແລ້ວ ພືດມັນຈະຕ້ອງການນ້ຳໄປຫຼໍ່ລ້ຽງ ແມ່ນບໍ່? ເພື່ອມີການທີ່ວ່າຂັບຖ່າຍ ເອີ້ນວ່າ transpiration ຢູ່ໃນລະບົບ ລຳຕົ້ນ ແລະ ໃບຂອງພືດເຫຼົ່ານັ້ນ ແລ້ວກະໝາຍເຖິງໝາກຖົ່ວເຫຼືອງ ເຫັນບໍ່ພີ່ນ້ອງ? ໝາຍຄວາມວ່ານ້ຳມັນຈະມາຈາກຫຼາຍແຫຼ່ງ ພີ່ນ້ອງ ອາດຢູ່ໃນພື້ນດິນ ຢູ່ໃນເຂດນັ້ນ ທີ່ເພິ່ນຍັງຮັກສາໄວ້ ຍ້ອນວ່າເພິ່ນຈະຕ້ອງ ຄືພີ່ນ້ອງໄດ້ເຂົ້າໃຈບໍ່ ຜ່ານມາຂ້າພະເຈົ້າສະເໜີວ່າ ເພິ່ນຈະປູກເປັນ rotation ຄືລະດູການຜ່ານມາເພິ່ນອາດຈະປູກອັນນ່າ ໝາກສາລີ ແມ່ນບໍ່? ເພິ່ນຈະປະອັນນ່າ ເອີ້ນວ່າ residue ຂອງໝາກສາລີຫັ້ນ ປະໄວ້ໃນແຜ່ນດິນຕອນນັ້ນ ເພື່ອມັນຈະອັນນ່າ ຊ່ວຍເກັບນ້ຳໄວ້ໄດ້ຢູ່ໃນດິນຕອນນັ້ນໄວ້ໄດ້ຈຳນວນໜຶ່ງ ຢູ່ໃນເນື້ອດິນຕອນນັ້ນຫັ້ນນະ ເພື່ອໃຫ້ໃນພື້ນດິນ ໃນເຂດທີ່ທ່ານປູກໝາກຖົ່ວເຫຼືອງໃນລະດູການປີນີ້ ໃຫ້ໄດ້ຮັບປະລິມານນ້ຳຢ່າງສົມສ່ວນ. ໝາຍຄວາມວ່ານ້ຳນັ້ນມັນຈະມາຈາກແຫຼ່ງໜຶ່ງທີ່ມີຢູ່ໃນດິນຕອນນັ້ນແລ້ວ ເຫັນບໍ່? ສອງ ແມ່ນມາຈາກ ເອີ້ນວ່າປະລິມານຝົນຕົກ ຫຼືວ່າ precipitation ຈາກ ເອີ້ນວ່າຝົນຕົກລົງມາ ເຫັນບໍ່? ອັນນີ້ລະໝາຍຄວາມວ່າເພື່ອເຮັດໃຫ້ນ້ຳໄປຫຼໍ່ລ້ຽງ ອັນນັ້ນນະ ເອີ້ນວ່າຕົ້ນໝາກຖົ່ວເຫຼືອງນັ້ນ ໃຫ້ມັນມີພຽງພໍ ແລະ ຢ່າງສົມສ່ວນ. ມື້ນີ້ຂ້າພະເຈົ້າຈະບໍ່ໄດ້ເນັ້ນເລື່ອງວ່າປະລິມານຂອງນ້ຳໃນແຕ່ລະໄລຍະຂອງ ການເຕີບໂຕຂອງຕົ້ນໝາກຖົ່ວເຫຼືອງຫັ້ນເທື່ອພີ່ນ້ອງ. ມີແຕ່ສະເໜີພີ່ນ້ອງວ່າ ໝາກຖົ່ວເຫຼືອງຕ້ອງການນ້ຳເປັນສຳຄັນ ຄືກັນກັບຕ້ອງການແສງແດດ ເຫັນບໍ່ພີ່ນ້ອງ? ແຕ່ວ່າປະລິມານຂອງນ້ຳທີ່ຕົ້ນໝາກຖົ່ວເຫຼືອງຕ້ອງການໃນແຕ່ລະໄລຍະນັ້ນບໍ່ຄືກັນພີ່ນ້ອງ. ຊຶ່ງຂ້າພະເຈົ້າຈະໄດ້ສະເໜີ ໃນພາກຕໍ່ໆໄປ ຫຼືອາດຈະແມ່ນໃນອາທິດຕໍ່ໆໄປພີ່ນ້ອງເດີ. ອັນນັ້ນແມ່ນເພື່ອໃຫ້ໄດ້ຮັບນ້ຳເຂົ້າສູ່ໝາກຖົ່ວເຫຼືອງຢ່າງພຽງພໍ. ເພິ່ນຈະປູກກ່ອນລະດູການໜ້ອຍໜຶ່ງໃນອາເມລິກາເໜືອ ເຫັນບໍ່? ຖ້າຈະໂດຍສະເລ່ຍແລ້ວ ນັກວິຊາການເພິ່ນຈະໄດ້ຄຳນວນວ່າ ປະລິມານນ້ຳຕໍ່1 acre inch ຈະມີຢູ່ປະມານ27,154 ແກລອນ ແມ່ນບໍ່? ອັນນັ້ນຕໍ່1 acre inch ຂອງນ້ຳ ທີ່ຕົ້ນໝາກຖົ່ວເຫຼືອງຈະຕ້ອງມີອັດຕາສ່ວນໃນການທີ່ວ່າໄດ້ຮັບຢ່າງພຽງພໍ. ອັນນີ້ມັນເຂົ້າໃຈຍາກຢູ່ພີ່ນ້ອງ ແຕ່ວ່າຂໍໃຫ້ຟັງໆໄປກ່ອນ ເຫັນບໍ່? ແລ້ວຄ່ອຍໆເບິ່ງກັບໄປກັບມາຫຼາຍໆເທື່ອເດີພີ່ນ້ອງເດີ. ບໍ່ໃຫ້ຕົກໃຈພີ່ນ້ອງເອີຍ ເຫັນບໍ່? ບໍ່ໃຫ້ຕົກໃຈ. ຍິ່ງໄປກວ່ານັ້ນອີກ ເຫັນບໍ່ທ່ານ? ໃນເມື່ອວ່າໄດ້ຮັບປະລິມານແສງຈາກດວງອາທິດ ແລະ ຕາມລະດູການຢ່າງພຽງພໍ ເພື່ອການສັງເຄາະແສງແລ້ວ ແລະ ມັນຈະເພີ່ມ ອັນນ່າ ເຮັດໃຫ້ໝາກຖົ່ວເຫຼືອງເຮົານັ້ນໄດ້ຮັບ yield ຢ່າງສູງສຸດເທົ່າທີ່ຈະເປັນໄປໄດ້. ອັນນັ້ນເປັນພຽງປັດໄຈໜຶ່ງເດີພີ່ນ້ອງເດີ ບໍ່ແມ່ນປັດໄຈດຽວໃດ. ປັດໄຈທັງໝົດທຸກຢ່າງນະ ເຮົາຈະໄດ້ເວົ້າກັນຫຼາຍຢ່າງໃນແຕ່ລະອາທິດ, ແຕ່ວ່າທຸກໆປັດໄຈນັ້ນແມ່ນຕໍ່ເນື່ອງກັນ. ຂາດປັດໄຈໃດກໍບໍ່ໄດ້ພີ່ນ້ອງ. ທຸກປັດໄຈແມ່ນມີຄວາມສຳຄັນເທົ່າໆກັນ ແລະກໍຕ້ອງພຽງພໍ ພີ່ນ້ອງເອີຍ ເນາະ. ອັນນັ້ນໝາຍຄວາມວ່າ ອັນນັ້ນນະ ເຫດຜົນຕົວທີສອງ. ເຫດຜົນໃຫຍ່ທີສາມ ເພິ່ນໄດ້ສະເໜີວ່າ ເພື່ອໃຫ້ຕົ້ນໝາກຖົ່ວເຫຼືອງນັ້ນ ມັນຈະສາມາດມີລຳຕົ້ນຂະຫຍາຍເປັນກິ່ງເປັນກ້ານຂອງມັນຫັ້ນນາ ຫຼືວ່າເປັນອັນນັ້ນນະ ເອີ້ນວ່າ ອັນນ່າ stem nodes ອັນນ່າ ໃຫ້ມັນຫຼາຍເທົ່າທີ່ຈະຫຼາຍໄດ້ ເຫັນບໍ່? ໝາຍເຖິງໃຫ້ມັນເປັນກິ່ງເປັນງ່າມັນອອກໄປ ເຫັນບໍ່? ເພື່ອມັນຈະຂະຫຍາຍ ອັນນັ້ນ ໄປສູ່ການເປັນຝັກເນາະ ຝັກຂອງໝາກ ອັນນ່າ ຖົ່ວເຫຼືອງ ພາສາລາວເອີ້ນວ່າຝັກເນາະທ່ານເນາະ ໝາຍຄວາມວ່າພາສານັ້ນເພິ່ນເອີ້ນວ່າມັນເປັນ pod ຂອງມັນ pod ແລະໃນແຕ່ລະ pod ຂອງມັນນັ້ນ ໃນແຕ່ລະຝັກໝາກຖົ່ວເຫຼືອງນັ້ນ ຖ້າວ່າມັນມີຄຸນນະພາບເຕັມສ່ວນ ມັນກໍຈະສາມາດຜະລິດແກ່ນໝາກຖົ່ວເຫຼືອງໄດ້ສາມແກ່ນ ພີ່ນ້ອງ ຢູ່ໃນແຕ່ລະ pod ຂອງມັນ ໃນແຕ່ລະຝັກຂອງໝາກຖົ່ວເຫຼືອງຫັ້ນນະ. ແຕ່ມັນຈະເລີ່ມໄປຈາກການຂະຫຍາຍເປັນຫຼາຍໆກິ່ງ ຫຼາຍໆງ່າຂອງມັນ ຂອງ ເອີ້ນວ່າ stem ຫຼືວ່າລຳຕົ້ນຂອງໝາກຖົ່ວເຫຼືອງ. ຖ້າມັນສາມາດແບ່ງອອກເປັນຫຼາຍກິ່ງຫຼາຍງ່າໄດ້ ມັນກໍສາມາດໄປສູ່ການຂະຫຍາຍເປັນຫຼາຍດອກ ແລະຜັນຂະຫຍາຍໄປສູ່ເປັນຫຼາຍ pod. ໃນເມື່ອເຮົາມີຫຼາຍ pod ໄດ້ ກໍສະແດງວ່າມັນຈະເປັນຫຼາຍແກ່ນໝາກຖົ່ວເຫຼືອງຢູ່ໃນແຕ່ລະ pod. ຫຼາຍແກ່ນໝາກຖົ່ວເຫຼືອງກໍໝາຍເຖິງຄຸນນະພາບ ແລະກໍນ້ຳໜັກທີ່ພວກທ່ານຈະໄດ້ຫຼາຍໂຕນໃນແຕ່ລະລະດູການປູກຝັງ. ເຫັນບໍ່? ອັນນັ້ນໝາຍເຖິງວ່າເປັນ ເອີ້ນວ່າຫຼັກການສຳຄັນທີ່ອາເມລິກາເພິ່ນຈະໄດ້ເອົາໃຈໃສ່. ເຫັນບໍ່ພີ່ນ້ອງ? ບັດນີ້ໃນເງື່ອນໄຂຂອງເອເຊຍ ຂອງບ້ານເຮົາບັດນີ້ນະ ທ່ານຕ້ອງເຂົ້າໃຈວ່າ ເງື່ອນໄຂດິນຟ້າອາກາດຂອງໂຊນເອເຊຍ ແມ່ນຈະແຕກຕ່າງຈາກໂຊນອາເມລິກາເໜືອ ເຫັນບໍ່? ເພາະວ່າໂຊຍບີນນີ້ມັນເປັນພືດທີ່ວ່າຕ້ອງການ ເອີ້ນວ່າເປັນເວລາທີ່ວ່າຮັບເອົາແສງທີ່ວ່າເອີ້ນວ່າເປັນ short day plant ເນາະ. ໝາຍຄວາມວ່າດອກຂອງມັນຫັ້ນນະ ມັນຈະແຕກດອກອອກໄວກໍຕໍ່ເມື່ອວ່າເວລາຂອງກາງເວັນຫັ້ນນະ ເວລາກາງເວັນຫັ້ນເປັນເວລາທີ່ວ່າບໍ່ດົນພີ່ນ້ອງ ເປັນ short day ຫັ້ນນະພີ່ນ້ອງ. ແລ້ວມັນກໍຕ້ອງຂຶ້ນກັບເລື່ອງ ເອີ້ນວ່າແນວພັນທີ່ທ່ານເລືອກປູກອີກໄດ໋ພີ່ນ້ອງ ເຫັນບໍ່? ມັນຈະຕ້ອງກົມກ່ຽວໄປກັບເລື່ອງໄລຍະເວລາຂອງກາງເວັນ ດົນຫຼາຍກໍບໍ່ໄດ້ ເຫັນບໍ່ພີ່ນ້ອງ? ອັນນີ້ໝາຍເຖິງວ່າກ່ອນມັນຈະແຕກເປັນດອກເປັນຫຍັງອອກມາຫັ້ນນະ ໝາຍຄວາມວ່າເຮົາຕ້ອງເອົາໃຈໃສ່ວ່າ ເວລາໃດທີ່ເປັນເວລາທີ່ດີທີ່ສຸດໃນການປູກໝາກຖົ່ວເຫຼືອງໃນໂຊນເອເຊຍເຮົາ. ໂດຍທົ່ວໄປແລ້ວ ຈາກການຄົ້ນຄວ້າວິເຄາະຂອງສະຖາບັນມະຫາວິທະຍາໄລຂອງອົດສະຕາລີ ທີ່ເຂົາໄປສຶກສາຂໍ້ມູນການຄົ້ນຄວ້າຢູ່ໃນປະເທດກຳປູເຈຍເນາະ ຂໍໂທດ. ເວລາທີ່ດີທີ່ສຸດ ຊ່ວງເດືອນທີ່ປູກໝາກຖົ່ວເຫຼືອງທີ່ເໝາະສົມທີ່ສຸດນັ້ນ ແມ່ນຢູ່ທີ່ເດືອນ 6 ໄປຫາກາງເດືອນ 8 ພີ່ນ້ອງເອີຍ. ແມ່ນບໍ່? ເພາະເປັນລະດູການທີ່ເໝາະສົມ ແລະກະສົມຄວນໃຫ້ແກ່ການປູກໝາກຖົ່ວເຫຼືອງ ແມ່ນບໍ່? ຂໍໃຫ້ທ່ານພໍ່ແມ່ພີ່ນ້ອງຫັ້ນນະ ຫຼືສະເໜີໃຫ້ນັກນ້ອງນັກສຶກສາທີ່ວ່າຕິດຕາມລາຍການຂອງພວກຂ້າພະເຈົ້າໃນມື້ນີ້ ຊ່ວຍບັນທຶກຂໍ້ມູນທີ່ຂ້າພະເຈົ້າໄດ້ຂຶ້ນໄປນັ້ນ ກ່ຽວກັບຕົວເລກ ກ່ຽວກັບ ເອີ້ນວ່າປະລິມານແສງແດດນະ ໂດຍສະເລ່ຍໃນເຂດແຂວງຫຼວງພະບາງ ແລະປະລິມານອຸນຫະພູມໂດຍສະເລ່ຍຢູ່ໃນເຂດແຂວງຫຼວງພະບາງ ແລະກະປະລິມານຂອງນ້ຳຝົນທີ່ຕົກລົງຢູ່ໃນເຂດແຂວງຫຼວງພະບາງ. ອັນນັ້ນເປັນພຽງຂໍ້ມູນຕົວຢ່າງຈຳນວນໜຶ່ງ ພີ່ນ້ອງເອີຍ ທີ່ພວກຂ້າພະເຈົ້າໄດ້ລວບລວມມາ ເພື່ອສະເໜີໃຫ້ເປັນຕົວຢ່າງໃຫ້ພີ່ນ້ອງໄດ້ເບິ່ງ ເຫັນບໍ່? ຊຶ່ງເຮົາຈະມີຫຼາຍຂໍ້ມູນໃຫ້ພີ່ນ້ອງ ເຊັ່ນວ່າຂໍ້ມູນຈາກພາກກາງບໍ ເຫັນບໍ່? ເງື່ອນໄຂດິນຟ້າອາກາດ, ປະລິມານແສງແດດ, ປະລິມານອຸນຫະພູມໂດຍສະເລ່ຍ, ປະລິມານນ້ຳຝົນທີ່ຕົກລົງໂດຍສະເລ່ຍໃນແຕ່ລະປີ, ໃນແຕ່ລະເດືອນ ຂອງແຕ່ລະເຂດຂອງປະເທດເຮົາບໍ່ຄືກັນ. ອັນນີ້ເປັນພຽງພາກເໜືອຂອງລາວເຮົາເທົ່ານັ້ນ ທີ່ພວກຂ້າພະເຈົ້າໄດ້ເອົາມາເປັນຕົວຢ່າງໃຫ້ທ່ານພີ່ນ້ອງໄດ້ເຫັນ ເພື່ອເອີ້ນວ່າການ ເອີ້ນວ່າພິຈາລະນາ ເຫັນບໍ່ພີ່ນ້ອງ? ອັນນັ້ນເປັນຂໍ້ມູນສຳຄັນເດີພີ່ນ້ອງເດີ. ໝາຍຄວາມວ່າ ຕົ້ນໝາກຖົ່ວເຫຼືອງນີ້ ມັນຈະຕ້ອງໄດ້ຮັບປະລິມານນ້ຳຢ່າງພຽງພໍເດ້ພີ່ນ້ອງ ເຫັນບໍ່? ປະລິມານນ້ຳ ອຸນຫະພູມ ທ່ານຮູ້ໄປແລ້ວ ອຸນຫະພູມເນາະ ວ່າສູງຕ່ຳປານໃດ. ບັດນີ້ປະລິມານນ້ຳທີ່ວ່າມີຄວາມຕ້ອງການອັນພຽງພໍໃຫ້ແກ່ ຕົ້ນໝາກຖົ່ວເຫຼືອງ ນັກວິຊາການເພິ່ນໄດ້ສະເໜີວ່າ ເຫັນບໍ່ ປະລິມານນ້ຳຝົນທີ່ຕົກລົງລະຫວ່າງ 500 ມິລລິແມັດ ໄປເຖິງ 1000 ມິລລິແມັດ ອັນນັ້ນແມ່ນອາດຈະມີຄວາມຈຳເປັນ ແລະ ພຽງພໍໃຫ້ແກ່ໝາກຖົ່ວເຫຼືອງ ໃນລະດູການໝາກຖົ່ວເຫຼືອງນີ້ ພີ່ນ້ອງເດີ. ແຕ່ມັນກໍຕ້ອງຂຶ້ນຢູ່ກັບເງື່ອນໄຂເລື່ອງສະພາບດິນ ແມ່ນບໍ່? ເພາະສະພາບດິນໃນແຕ່ລະເຂດ ມັນຈະເກັບທ້ອນ ຫຼືມັນຈະມີນ້ຳຢູ່ໃນພື້ນດິນເຫຼົ່ານັ້ນຫັ້ນ ຫຼາຍໜ້ອຍບໍ່ຄືກັນ ພີ່ນ້ອງເອີຍ ແມ່ນບໍ່? ດິນບາງເຂດບາງບ່ອນ ມັນຈະເກັບນ້ຳໄວ້ບໍ່ໄດ້ ແມ່ນບໍ່? ບາງເຂດມັນກໍຈະມີນ້ຳຂັງຢູ່ໃນພື້ນດິນຫັ້ນໄວ້ ແມ່ນບໍ່? ແຕ່ຖ້າວ່າດິນທີ່ທ່ານປູກໝາກຖົ່ວເຫຼືອງນະ ພີ່ນ້ອງ ຫາກວ່າປະລິມານຂອງນ້ຳເນາະ ຫາກນ້ອຍກວ່າ 180 ມິລລິແມັດ ປະລິມານນ້ຳຝົນເດີ ພີ່ນ້ອງເດີ ທີ່ຕົກລົງໄປນະ ຢູ່ໃນເຂດການປູກໝາກຖົ່ວເຫຼືອງຂອງທ່ານຫັ້ນນະ ຖ້າວ່າຢູ່ໃນລະດັບນີ້ນະ ປະລິມານນ້ຳຝົນລະດັບນີ້ນີ້ນະ ໂອກາດທີ່ຕົ້ນໝາກຖົ່ວເຫຼືອງຂອງພີ່ນ້ອງຈະຕາຍຫັ້ນນະ ມີສູງໃດ໋ ເຫັນບໍ່? ສະແດງວ່າປະລິມານນ້ຳປະມານ 180 ມິລລິແມັດ ຫຼື ນ້ອຍກວ່ານັ້ນ ຖ້າຕົກລົງ ແລະ ມີຢູ່ໃນບໍລິເວນນັ້ນ ໃນລະດູການຂອງການປູກໝາກຖົ່ວເຫຼືອງນັ້ນ ມັນຈະສົ່ງຜົນໃຫ້ເກີດ ເອີ້ນວ່າບັນຫາຄວາມເປັນແຫ້ງແລ້ງ ເຫັນບໍ່? ແຫ້ງແລ້ງໃນຫຼັກການຂອງຕົ້ນໝາກຖົ່ວເຫຼືອງເດີ ໝາຍຄວາມວ່ານ້ຳມັນບໍ່ພຽງພໍແລ້ວເວລານັ້ນ ແລ້ວມັນຈະສົ່ງຜົນເຮັດໃຫ້ພືດຂອງທ່ານໝາກຖົ່ວເຫຼືອງຫັ້ນນະ ອາດຈະຕາຍໄປ ແລະ ຈະບໍ່ໄດ້ຮັບ yield ປະລິມານນ້ຳໜັກ. ໂອກາດທີ່ມັນຈະຕາຍໄປໜຶ່ງສ່ວນສອງບໍ ສາມສ່ວນສີ່ບໍ? ຕົວຢ່າງທ່ານພີ່ນ້ອງປູກໄປ 10 ເຮັກຕາເນາະ ປູກໄປຢູ່ຫັ້ນປະມານ 10,000 ຕົ້ນ ຕົວຢ່າງ ໂອກາດທີ່ມັນຈະຕາຍ 4,000 ຕົ້ນບໍ? 6,000 ຕົ້ນບໍ? ມັນຂຶ້ນຢູ່ກັບຫຼາຍປັດໄຈ ແມ່ນບໍ່? ຫຼາຍສະພາບແວດລ້ອມທີ່ອາດຈະມາກະທົບ ແຕ່ວ່າປັດໄຈໜຶ່ງໂຕນັ້ນແມ່ນມາຈາກປະລິມານນ້ຳທີ່ບໍ່ພຽງພໍ ທີ່ຂ້າພະເຈົ້າສະເໜີເມື່ອກີ້ນີ້. ຖ້າວ່າປະລິມານນ້ຳຫັ້ນຕ່ຳກວ່າ 180 ມິລລິແມັດ ທີ່ຕົກລົງໃນລະດູການປູກຝັງດັ່ງກ່າວນັ້ນ, ໂອກາດທີ່ຜົນລະປູກຂອງທ່ານຈະຕາຍໄປນັ້ນມີສູງ ແລະ ຈະບໍ່ໄດ້ຮັບປະລິມານ, ຈະບໍ່ມີນ້ຳໜັກ, ຈະບໍ່ມີຄຸນນະພາບ. ເຫັນບໍ່? ມັນຈະຕາຍຫຼາຍໜ້ອຍປານໃດນັ້ນ ຄືຂ້າພະເຈົ້າສະເໜີເມື່ອກີ້ນີ້ ອາດຈະອອກມາຫຼາຍປັດໄຈທີ່ມາກະທົບເນາະ ແລະ ຂຶ້ນຢູ່ກັບແຕ່ລະເຂດອີກ. ດັ່ງນັ້ນ ນັກວິຊາການເພິ່ນຈັ່ງໄດ້ເນັ້ນວ່າ ລະດູການທີ່ເໝາະສົມທີ່ສຸດ, ວັນເດືອນປີທີ່ເໝາະທີ່ສຸດໃນການປູກໝາກຖົ່ວເຫຼືອງ ແມ່ນອີງໃສ່ພັນທີ່ທ່ານເລືອກ ແລ້ວກໍໃນຊ່ວງໄລຍະທີ່ມີການນ້ຳຟ້ານ້ຳຝົນຕົກລົງຢ່າງພຽງພໍ ແລ້ວກໍຢ່າງຫຼວງຫຼາຍ ແມ່ນໝາຍເຖິງໃນຊ່ວງເດືອນ 6 ເດືອນ June ໄປເຖິງເດືອນ 8 August ແມ່ນບໍ່? ຢູ່ໃນເງື່ອນໄຂອາກາດຂອງເອເຊຍ, ຂອງໂຊນເອເຊຍເຮົາ ຫັ້ນນະ ຂອງລາວ, ຂອງໄທ, ຂອງກຳປູເຈຍ, ຂອງຫວຽດນາມ ວ່າຊັ້ນຊະ. ໃນຊ່ວງນີ້ເປັນຊ່ວງທີ່ວ່າປະລິມານຝົນຕົກນັ້ນຈະມີສະໝ່ຳສະເໝີ ແລະກະທົ່ວເຖິງ ແລະກະຢ່າງພຽງພໍ ເຫັນບໍ່ພີ່ນ້ອງ? ໂອເຄ ອັນນັ້ນໝາຍຄວາມວ່າເວົ້າເຖິງວັນເດືອນປີໃດທີ່ເໝາະສົມໃຫ້ແກ່ການປູກຕົ້ນໝາກຖົ່ວເຫຼືອງເດີພີ່ນ້ອງເດີ. ອັນນັ້ນເປັນພຽງປັດໄຈໜຶ່ງເດີພີ່ນ້ອງ. ຂໍ້ຕໍ່ໄປນີ້ ຂ້າພະເຈົ້າຈະຂໍສະເໜີເລື່ອງ ເອີ້ນວ່າການຄັດເລືອກແນວພັນເນາະ ກະເປັນປັດໄຈໜຶ່ງທີ່ສຳຄັນ ທີ່ທ່ານພີ່ນ້ອງຕ້ອງໄດ້ສຶກສາຮຽນຮູ້ເອົາໄວ້ ເພາະວ່າແນວພັນດີກໍຈະສົ່ງໃຫ້ຜົນໃຫ້ທ່ານໄດ້ຮັບນ້ຳໜັກ ແລະ ມີຄຸນນະພາບ ແມ່ນບໍ່ພີ່ນ້ອງ? ເວົ້າເຖິງແນວພັນ ຫຼືວ່າ ອັນນັ້ນນະ variety ຂອງໝາກຖົ່ວເຫຼືອງນີ້ມີຫຼາຍແນວພັນເດີພີ່ນ້ອງເດີ ແລະ ຈາກຂໍ້ມູນທີ່ຂ້າພະເຈົ້າເກັບກຳມາໄດ້ ຈາກທາງມະຫາວິທະຍາໄລອອສເຕຣເລຍ ທີ່ໄດ້ໄປເຮັດການທົດລອງ ແລະ ການສຶກສາວິໄຈໃນຫຼາຍເຂດຂອງອາຊີອາຄະເນ ມາແບ່ງມາປັນພີ່ນ້ອງ. ສະເໜີນ້ອງນຸ່ງນັກສຶກສາຫັ້ນ ຖ້າວ່າເປັນໄປໄດ້ ຂໍໃຫ້ບັນທຶກໃຫ້ພໍ່ໃຫ້ແມ່ແດ່ເດີ. ມັນຈະປະກອບດ້ວຍສາມ ສີ່ ຫ້າພັນຫຼັກທີ່ສຳຄັນ ແມ່ນບໍ່? ຂ້າພະເຈົ້າຈະຂໍເວົ້າເປັນສັງເຂບໄປ, ແຕ່ວ່າຖ້າທ່ານມີໂອກາດກັບໄປກັບມາເບິ່ງຫຼາຍເທື່ອນະ, ຈົດເອົາໄວ້ເດີພີ່ນ້ອງເດີ, ຈົດເອົາໄວ້. DT 84 ເນາະ, DT 84 ນີ້ແມ່ນອາຍຸການມີຢູ່ 91 ວັນ. ອາຍຸຂອງຕົ້ນໝາກຖົ່ວເຫຼືອງ ເຫັນບໍ່? ປະມານ 3 ເດືອນລະທ່ານເກັບກ່ຽວໄດ້ເນາະ. ແລ້ວກໍພັນຕໍ່ໄປແມ່ນຊຽງໃໝ່ 60, ຊຽງໃໝ່ 60 ນີ້ມີອາຍຸຢູ່ 98 ວັນພີ່ນ້ອງ, 98 ວັນລະເກັບກ່ຽວ. ພັນຕໍ່ໄປແມ່ນ B 3039, 3039 ນີ້ແມ່ນມີອາຍຸຢູ່ 96 ວັນພີ່ນ້ອງ, ເກັບກ່ຽວໄດ້ 96 ວັນເດີ. ແລະພັນຕໍ່ໄປແມ່ນ ຈັກຣາບັນດູ number 1 ມີອາຍຸການຢູ່ 109 ວັນ ແລະທ່ານເກັບກ່ຽວໄດ້. ແລະກໍພັນຕໍ່ໄປແມ່ນ ASCA ມີອາຍຸການຢູ່ 97 ວັນ ແລະທ່ານພີ່ນ້ອງສາມາດເກັບກ່ຽວໄດ້. ເຫັນບໍ່ພີ່ນ້ອງ? ແລະໂຕນັ້ນນັ້ນເປັນຫຼັກການສຳຄັນພີ່ນ້ອງເອີຍ, ເພາະວ່າການຄັດເລືອກແນວພັນຫັ້ນ ມັນຈະເປັນປັດໄຈໜຶ່ງທີ່ບົ່ງບອກວ່າ ຖ້າໄລຍະທີ່ທ່ານປູກ ຖ້າທ່ານບໍ່ເອົາໃຈໃສ່ວ່າປູກໃຫ້ຖືກຕາມອັນນັ້ນນະ ລະດູການຂອງພັນນັ້ນນະ ຂອງແນວພັນນັ້ນນະ ແມ່ນບໍ່? ແລ້ວມັນຈະສົ່ງຜົນເສຍຫຼາຍກວ່າຜົນໄດ້ໃຫ້ທ່ານໃດ໋. ເພາະວ່າໄລຍະລຳຕົ້ນຂອງໝາກຖົ່ວເຫຼືອງ ຕັ້ງແຕ່ເກີດ ແລະໄປສູ່ໄລຍະມັນຂະຫຍາຍເປັນຕົ້ນ ເປັນງ່າ ເປັນກິ່ງ ເປັນໃບ ໄປສູ່ໄລຍະທີ່ມັນກາຍເປັນດອກ ແມ່ນບໍ່? ຂະຫຍາຍໄປສູ່ການມັນເປັນຝັກຂອງມັນ ແລະເປັນໝາກຂອງມັນຫັ້ນນະ ມັນຈະເປັນຊ່ວງໆໄປ. ຖ້າວ່າໃນຊ່ວງທີ່ທ່ານຕ້ອງເກັບກ່ຽວ ບັງເອີນວ່າເປັນຊ່ວງທີ່ວ່າ ອັນນ່າ ຍັງເປັນລະດູການ ອັນນ່າ ຝົນຕົກໜັກຢູ່ໃນບ້ານເຮົາ ມັນຈະທຳລາຍຜົນລະປູກຂອງທ່ານໄດ້ ເຫັນບໍ່? ແທນທີ່ຈະເປັນຜົນບວກ ແຕ່ວ່າເປັນຜົນເສຍ ພີ່ນ້ອງເອີຍ ເຫັນບໍ່? ອັນນັ້ນຂ້າພະເຈົ້າຂໍ ອັນນ່າ ຍົກຕົວຢ່າງອັນໜຶ່ງ ມາແບ່ງມາປັນໃຫ້ພີ່ນ້ອງມື້ນີ້ໄດ້ສຶກສານຳກັນ. ຍົກຕົວຢ່າງວ່າ ທ່ານພີ່ນ້ອງໄດ້ເລືອກເອົາແນວພັນ DT 84 ເຫັນບໍ່? DT 84 ນີ້ ທ່ານພີ່ນ້ອງເລືອກເອົາຕົວນີ້ປູກ ແມ່ນບໍ່? ອາຍຸຂອງແນວພັນ DT 84 ນີ້ ແມ່ນຈະໃຊ້ເວລາປະມານ 90 ວັນ ແລ້ວກໍທ່ານສາມາດເກັບກ່ຽວໄດ້. ແລະມື້ໃດ ເດືອນໃດທີ່ທ່ານຕ້ອງປູກໄດ໋ ບໍ່ແມ່ນຄວນປູກໄດ໋ ເຫັນບໍ່? ຖ້າທ່ານເລືອກເອົາແນວພັນໂຕນີ້ ວັນທີ່ທ່ານຕ້ອງໄດ້ປູກແມ່ນວັນທີ 20 ເດືອນ 6 ເຫັນບໍ່? 20 June ເພາະວ່າທ່ານຈະຕ້ອງເກັບກ່ຽວພາຍໃນວັນທີ 19 ເດືອນ 9 ຫຼືວ່າ ອັນນ່າ ວັນທີ 19 ເດືອນ September ຊຶ່ງມັນອາດຈະ ເຫັນບໍ່ ອັນນັ້ນນະ ຍັງເປັນຊ່ວງໄລຍະທີ່ວ່າ ອັນນ່າ ຝົນຍັງຕົກຫຼາຍຢູ່ ເປັນຊ່ວງກາງລະດູຝົນຢູ່ ເຫັນບໍ່? ດັ່ງນັ້ນ ເວລາໃດທີ່ທ່ານຄວນປູກຫັ້ນນະ ຖ້າທ່ານເລືອກເອົາແນວພັນ DT 84 ນີ້ ເວລາທີ່ທ່ານຄວນປູກ ເຫັນບໍ່? ຈະຕ້ອງເປັນວັນທີ ອັນນ່າ 18 ເດືອນ July ເຫັນບໍ່? 18 ເດືອນ July ແລ້ວກໍທ່ານສາມາດເກັບກ່ຽວໃນເດືອນ 10 ວັນທີ 17 ເພາະວ່າໃນຊ່ວງເດືອນ 10 ວັນທີ 17 ນັ້ນ ລະດູຝົນມັນກໍຄ່ອຍໆເລີ່ມໝົດໄປແລ້ວ, ຝົນກໍເລີ່ມຕົກໜ້ອຍແລ້ວ ແລະ ບໍ່ເປັນຜົນເສຍຫາຍໃຫ້ແກ່ຜົນລະປູກຂອງທ່ານໄດ້. ຖ້າທ່ານໄປປູກວັນທີ 20 ເດືອນ June ຫັ້ນນະ ອັນນັ້ນຖ້າທ່ານຕ້ອງໄດ້ເກັບກ່ຽວວັນທີ 19 ເດືອນ 9 ເດ້. ບັດນີ້ໃນເດືອນ 9 ຝົນຍັງຕົກໜັກຢູ່ໃນຫຼາຍເຂດຫັ້ນນະ ໃນບ້ານເຮົາ ຊຶ່ງເປັນຜົນເສຍຫາຍໃຫ້ແກ່ ອັນນັ້ນນະ ຕົ້ນໝາກຖົ່ວເຫຼືອງໄດ້ ເຫັນບໍ່ພີ່ນ້ອງ? ດັ່ງນັ້ນລະ ການເລືອກແນວພັນໝາກຖົ່ວເຫຼືອງ ຈະຕ້ອງກົມກຽວ ແລະ ກໍກ່ຽວຂ້ອງກັບເງື່ອນໄຂ ຂອງອັນນັ້ນນະ ດິນຟ້າອາກາດ. ອັນນີ້ເປັນຕົວຢ່າງອັນໜຶ່ງທີ່ທ່ານໄດ້ຮຽນຮູ້ໄປມື້ນີ້ ເຫັນບໍ່? ຖ້າທ່ານເລືອກເອົາແນວພັນ DT84 ອາຍຸມັນແມ່ນ 90 ວັນເກັບກ່ຽວເນາະທ່ານ ແລະ ຖ້າທ່ານໄປປູກ ສົມມຸດວ່າວັນທີ 20 ເດືອນຈູນ ສົມມຸດເນາະ 19 ເຊັບເທັມເບີ ທ່ານຕ້ອງໄດ້ເກັບກ່ຽວ ແລະ ເດືອນເຊັບເທັມເບີນີ້ຝົນຍັງຕົກໜັກຢູ່ເດ້ ອັນນັ້ນບໍ່ດີພີ່ນ້ອງ ຜົນເສຍຫາຍມີສູງ. ດັ່ງນັ້ນ ຖ້າທ່ານເລືອກເອົາແນວພັນໂຕນີ້ ທ່ານຈະຕ້ອງປູກໃນວັນທີ 18 ເດືອນຈູລາຍ ແລະ ທ່ານສາມາດເກັບກ່ຽວໄດ້ໃນວັນທີ 17 ເດືອນອອກໂທເບີ ເດືອນ 10 ເພາະເດືອນ 10 ນັ້ນ ລະດູຝົນ ຫຼືວ່າປະລິມານຝົນຕົກໂດຍສະເລ່ຍຢູ່ໃນຫຼາຍທ້ອງຖິ່ນໃນປະເທດລາວເຮົາ ແລ້ວກໍຄືໃນປະເທດເພື່ອນບ້ານໃກ້ຄຽງ ແມ່ນຄ່ອຍໆຈາງຫາຍໄປແລ້ວ ແລະ ໝົດໆໄປແລ້ວ ເຫັນບໍ່ພີ່ນ້ອງ? ອັນນີ້ເປັນຫຼັກການອັນສຳຄັນທີ່ສຸດພີ່ນ້ອງເອີຍ. ຂ້າພະເຈົ້າບໍ່ຢາກໃຫ້ພີ່ນ້ອງຫັ້ນນາ ໃຫ້ເຂົ້າໃຈທຳນອງວ່າ ເຮືອລົ້ມບາດຈອດ ພີ່ນ້ອງເອີຍ. ປູກໄປແລ້ວ ເຮັດໄປແລ້ວ ລົງທຶນລົງຮອນໄປ ຈົນຮອດບັດເກັບກ່ຽວແລ້ວ ອາທິດນັ້ນຝົນຕົກໜັກລົງມາ ທຳລາຍໝົດຜົນເກັບກ່ຽວຂອງທ່ານ ເຫັນບໍ່? ອັນນັ້ນແຫຼະຕ້ອງເອົາໃຈໃສ່ ໝາຍຄວາມວ່າປັດໄຈໃນການເລືອກແນວພັນ ແຕ່ລະແນວພັນມີອາຍຸການຂອງມັນບໍ່ຄືກັນ ເຫັນບໍ່? ທ່ານຕ້ອງໄດ້ມີການຄິດໄລ່ຄຳນວນ ແລະ ບວກກັບປັດໄຈເລື່ອງອຸນຫະພູມໂດຍສະເລ່ຍ ເງື່ອນໄຂຂອງປະລິມານຝົນຕົກໃນແຕ່ລະເຂດ ໃນແຕ່ລະທ້ອງຖິ່ນຂອງປະເທດລາວເຮົາ ເຫັນບໍ່? ອັນນີ້ເປັນຕົວຢ່າງອັນໜຶ່ງໃຫ້ພີ່ນ້ອງສຶກສາ ແລ້ວກະເບິ່ງກັບໄປກັບມາຫຼາຍໆເທື່ອ ພີ່ນ້ອງເອີຍ ເພາະວ່າອັນນີ້ເປັນຂໍ້ມູນອັນສຳຄັນເດ້ພີ່ນ້ອງ. ເປັນຜົນຂອງການສຶກສາຄົ້ນຄວ້າວິໄຈຈາກມະຫາວິທະຍາໄລອອສເຕຣເລຍ ທີ່ໄດ້ໄປທົດລອງຄົ້ນຄວ້າ ແລ້ວກໍປູກຢູ່ໃນປະເທດເພື່ອນບ້ານຂອງເຮົາ ຢູ່ທີ່ປະເທດກຳປູເຈຍ ຜ່ານມາຫຼາຍປີແລ້ວ ເຂົາໄດ້ຮັບໝາກຮັບຜົນສູງສຸດທີ່ສຸດ ພີ່ນ້ອງເອີຍ. ຖ້າທ່ານບໍ່ປະຕິບັດຕາມຄຳແນະນຳເຫຼົ່ານີ້ ໂອກາດພາດມີສູງ ພີ່ນ້ອງເອີຍ ແລະ ຜົນຂອງທ່ານກໍຈະຖືກທຳລາຍ ຜົນປູກຂອງທ່ານ ເຫັນບໍ່? ອັນນັ້ນແຫຼະ ຈັ່ງວ່າຢາກຂໍໃຫ້ພີ່ນ້ອງນັ້ນໄດ້ລະມັດລະວັງ ເອົາໃຈໃສ່. ແລະ ຂ້າພະເຈົ້າຄິດວ່າເວລານີ້ກະຄ່ອນຂ້າງກະອາດຈະຍັງມີບໍ່ຫຼາຍເນາະ ທ່ານ ດຣ. ຣິຊາດ ເນາະ. ແມ່ນແຫຼະ ຕອນນີ້ນີ້ພວກເຮົາຍັງເຫຼືອ 3 ນາທີເທົ່ານັ້ນ. ໂອເຄ ອັນນັ້ນກໍຂໍອັນນັ້ນນະ ສະເໜີຈັ່ງຊີ້ນຳພີ່ນ້ອງກ່ອນ ແລ້ວເຮົາຍັງຈະໄດ້ມາສະເໜີພາກບັນລະຍາຍໃນຂັ້ນຕໍ່ໄປໃນອາທິດໜ້າ ພີ່ນ້ອງເອີຍ. ແລະກໍມີຫຼາຍຢ່າງທີ່ຂ້າພະເຈົ້າໄດ້ຂຶ້ນແຜນໄວ້ໃນອາທິດນີ້ ແຕ່ວ່າກໍຍັງບໍ່ມີໂອກາດໄດ້ບັນລະຍາຍໄດ້ຢ່າງທົ່ວເຖິງ ກໍຂໍຕ້ອງຂໍໂທດ ຂໍອະໄພນຳພີ່ນ້ອງໄປກ່ອນ. ເພາະວ່າຈຸດທີ່ຂ້າພະເຈົ້າສະເໜີໄປນັ້ນເປັນຈຸດສຳຄັນຫຼາຍ ເຫັນບໍ່? ປັດໄຈ ແລະ ເງື່ອນໄຂທຸກຢ່າງແມ່ນມີການພົວພັນກ່ຽວຂ້ອງກັນ ຂາດອັນໃດກໍບໍ່ໄດ້ ເຫັນບໍ່? ຫຼຸດອັນໃດກໍບໍ່ໄດ້ ພີ່ນ້ອງເອີຍ. ອັນນັ້ນຂໍໃຫ້ທ່ານພີ່ນ້ອງຫັ້ນໃຈເຢັນໆ ແລະ ຂ້າພະເຈົ້າຂໍສັນຍາວ່າ ອາທິດຕໍ່ໄປ ແລະ ອາທິດຕໍ່ໆໄປ ພວກຂ້າພະເຈົ້າ ແລະ ກະທີມງານຂອງທ່ານ ດຣ. ຣິຊາດ ຈະໄດ້ນຳເອົາບົດສະເໜີ ບົດສົນທະນາ ແລະ ກະບົດຄົ້ນຄວ້າຕໍ່ໄປອີກ ມາແບ່ງມາປັນ ນຳພາທ່ານພໍ່ແມ່ພີ່ນ້ອງໄດ້ຄ່ອຍໆຮຽນຮູ້ໄປເປັນຂັ້ນໆເນາະ. ແລະ ມື້ນີ້ກໍຂໍໂຈະການສະເໜີໄວ້ພຽງກ່ອນ ເນື່ອງຈາກເວລາ ແລ້ວກໍກ່ອນຈາກກັນກໍຂໍອວຍໄຊພອນໃຫ້ທ່ານພີ່ນ້ອງທຸກໆທ່ານ ຂໍໃຫ້ຢູ່ດີມີແຮງ ແລ້ວກໍພົບກັນໃໝ່ໃນລາຍການເສລີປະຊາທິປະໄຕ ນຳຂ້າພະເຈົ້າໃນອາທິດໜ້າຕາມເຄີຍ ແລະ ກໍຂໍຖືໂອກາດນີ້ອຳລາທ່ານ ດຣ. ຣິຊາດ ແລະ ທີມງານໄປ ພົບກັນໃໝ່ໃນອາທິດໜ້າ. ຂໍເຊີນທ່ານ. ເຈົ້າ ກໍທ່ານຜູ້ຊົມທີ່ເຄົາລົບ ໃນຕອນນີ້ພວກເຮົາກໍມາເຖິງບັ້ນທ້າຍຂອງລາຍການ. ທ່ານຜູ້ຊົມ ກໍມີ ຂ້າພະເຈົ້າກໍໄດ້ເອົາສະໄລໂຊ ທາງຂ້າພະເຈົ້າໄດ້ເຮັດເປັນສະແນັບຊັອດ ແລະ ສະໄລໂຊຂຶ້ນເກືອບທັງໝົດ ແລ້ວກໍສາຍຫຼາຍຮອບ ຫຼາຍຮອບຢູ່ໃນລາຍການ. ຄັນວ່າພີ່ນ້ອງສົນໃຈທີ່ໃດຫັ້ນ ຂໍໃຫ້ພີ່ນ້ອງໂພສຢູ່ທີ່ວິດີໂອ ຖ້າວ່າພີ່ນ້ອງເບິ່ງຕາມ YouTube ເດີພີ່ນ້ອງເດີ ພີ່ນ້ອງ pause ແລະພີ່ນ້ອງກໍສາມາດອ່ານໄດ້ທັງໝົດວ່າຊັ້ນຊະ ທີ່ທ່ານລາວໃໝ່ເພິ່ນໄດ້ເອົາມາແບ່ງມາປັນພີ່ນ້ອງຫັ້ນ ແມ່ນຢູ່ໃນວິດີໂອຫັ້ນແຫຼະ. ຂ້າພະເຈົ້າໄດ້ສາຍ slide show ຫຼາຍຮອບ ແລະໃຫ້ພີ່ນ້ອງ pause ແລ້ວກະໄດ້ບັນທຶກເອົາສິ່ງທີ່ພວກເພິ່ນໄດ້ລະບຸຢູ່ໃນຫັ້ນໄດ້ ຫຼືຂໍ້ມູນທີ່ຢູ່ໃນຫັ້ນໄດ້. ພີ່ນ້ອງເອີຍ ພົບກັນພາຍໃນວັນອາທິດໜ້າ. ຂ້າພະເຈົ້າ ແລະທີມງານ ພ້ອມດ້ວຍທ່ານລາວໃໝ່ ຂໍອຳລາພີ່ນ້ອງໄປກ່ອນ. ຂໍໃຫ້ພີ່ນ້ອງຢູ່ດີສະບາຍກັນສູ່ຜູ້ສູ່ຄົນ. ຂ້າພະເຈົ້າ ຣິຊາດ ໄຊສົມມອນ ຂໍກາບລາພວກທ່ານຄຳວ່າ ສະບາຍດີ.